ສຳບາຍດີທຸກຄົນ, ມື້ນີ້ມາພົບກັບຂ້ອຍຄືເກົ່າເນາະ. ມື້ນີ້ຂ້ອຍພາທຸກຄົນໄປກົນມັນເນາະ, ແຕ່ຕອນນີ້ເຮົາຍັງຢູ່ບ້ານຢູ່ ເພາະວ່າຊິໄດ້ຂີ່ລົດຕອກໆໄປກົນມັນຕົ້ນເນາະ. ຫຼັງຈາກເຮົາຂີ່ລົດມາແລ້ວກໍໄດ້ແວະຊື້ນ້ຳ ແລ້ວກໍແວະຊື້ຂອງກິນ ແລ້ວກໍມາໃສ່ນ້ຳມັນລົດໄຖ ເພື່ອຈະເດີນທາງຂຶ້ນໄປດົງ ເພື່ອເດີນທາງໄປສວນມັນຕົ້ນເນາະ. ເຮົາກໍໄດ້ຂີ່ລົດໄຖ ຫຼືວ່າລົດຕອກໆໄປເລື້ອຍໆທຸກຄົນ ເພາະວ່າໄລຍະທາງມັນກໍໃຊ້ເວລາເກືອບເຄິ່ງຊົ່ວໂມງ ຫຼືວ່າປະມານ 40 ນາທີເນາະ. ໄຄແຕ່ທາງມັນ ຍາມນີ້ຍາມແລ້ງເນາະ ທາງມັນກໍສະບາຍ ເພາະວ່າເຂົາໄດ້ມີການສ້ອມແປງເສັ້ນທາງເນາະ, ທາງຂຶ້ນດົງກໍຄັກສະບາຍ ອ້ອມຮອບໄປດ້ວຍທຳມະຊາດ ປ່າໄມ້ທີ່ວ່າສວຍສົດງົດງາມເນາະ ແລະກະອ້ອມຮອບໄປດ້ວຍທົ່ງນາທຸກຄົນ. ອັນນີ້ເຮົາກໍໄດ້ຂີ່ລົດມາເລື້ອຍໆເນາະ ເພາະວ່າເຮົາກະບໍ່ມີໃຜເປັນຕາກ້ອງແດ່ ທັງເປັນຕາກ້ອງ ແລ້ວກໍທັງຂັບລົດໄປນຳເນາະ. ທາງກໍສະບາຍສຸດໆເລີຍຕອນນີ້ເນາະ, ມັນເປັນຍາມແລ້ງທຸກຄົນ. ອັນນີ້ເຮົາໄດ້ມາກົນເປັນມື້ທີສອງເນາະ ເພາະວ່າມື້ທີໜຶ່ງເຮົາກົນໄປແລ້ວ ບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າມັນແດດຮ້ອນແຮງບ້ານເຮົາເນາະ. ເຮົາໄປກົນມັນຕົ້ນກໍໄປສາມຄົນເນາະ, ມີຫຼານຊາຍ ແລ້ວກະລຸງຂອງເຮົາເອງເນາະ ຄືລຸງເທາະໄປນຳເນາະ. ອັນນີ້ກໍບໍ່ແມ່ນສວນເຮົາເດີທຸກຄົນ, ອັນນີ້ກໍເປັນສວນຂອງລຸງເທາະເນາະ ເພາະວ່າເພິ່ນປູກໄວ້ແລ້ວ ປີກາຍນີ້ເພິ່ນບໍ່ໄດ້ກົນ ແລະ ຫຼັງຈາກນັ້ນເຮົາມາແຕ່ໄທ ເຮົາກະບໍ່ມີເວະແດ່ນະ ກະເລີຍເພິ່ນພາມາກົນ ກະເລີຍມາກົນມັນຕົ້ນ ຂາຍປັນເດວເງິນກັນເນາະ. ຫຼັງຈາກນັ້ນເຮົາກະຂີ່ລົດໄຖມາເລື້ອຍໆຕາມທາງນີ້ ເພາະວ່າເຮົາມາຮອດເກືອບເຄິ່ງທາງແລ້ວທຸກຄົນເນາະ. ຫຼັງຈາກນັ້ນກະ ເຮົາກໍໄດ້ເກັບພາບບັນຍາກາດໃຫ້ທຸກຄົນເບິ່ງນຳເນາະ. ນີ້ ອັນນີ້ເຮົາກໍໄດ້ມາຮອດກາງໄຮ່ເປັນທີ່ລຽບຮ້ອຍແລ້ວທຸກຄົນ ນີ້ເນາະ, ມາຮອດກາງໄຮ່ເປັນທີ່ລຽບຮ້ອຍແລ້ວ. ໄຟກໍໄໝ້ແດງສະຫຼັ້ນຢູ່. ມັນຕົ້ນກໍເປັນມັນຕົ້ນຂ້າມປີເດ້ທຸກຄົນເອີຍ. ເພາະວ່າປີກາຍນີ້ເພິ່ນບໍ່ໄດ້ກົນຫັ້ນນາ, ປີນີ້ເຮົາກໍມີໂອກາດໄດ້ມາກົນມັນຕົ້ນຊ່ອຍເພິ່ນ. ກົນມັນຕົ້ນກໍພໍກົນຢູ່ໄດ໋, ແຕ່ວ່າບໍ່ຄັກແນວໜຶ່ງຫັ້ນແຫຼ້ວ, ມັນແດດມັນຮ້ອນໂພດ 38 39 ອົງສາ ຈົນຄືຕາເວັນສ່ອງໜ່ວຍນີ້. ແຕ່ປ່າມັນຕົ້ນມັນກໍຮົກເນາະ. ຄົນກໍຕາກແດດ, ເຮົາກໍໄດ້ຈັບຜ້າມາພັນລຳມັນກ່ອນ ແລ້ວກໍພັນຫຍ້າຕາມອ້ອມເງົາມັນຫັ້ນເນາະ. ເຮົາຊິໄດ້ຖາງ ຖາງ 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 ຖາງກ່ອນ, ຖາງແລ້ວກໍເພື່ອໃຫ້ມັນແປນ ເພື່ອຊິໄດ້ງັດງ່າຍຫັ້ນນະທຸກຄົນ. ຄລິບນີ້ເຮົາກໍບໍ່ໄດ້ຖ່າຍລະອຽດປານໃດເນາະ ເພາະວ່າເຮົາກໍພ້າວກົນມັນແດ່ ແດດກະກ້າແດ່ເນາະ. ຕອນນີ້ກໍເປັນເວລາ 10 ໂມງເຄິ່ງເນາະ, ແດດບ້ານເຮົາ ໂອ້ຍ ຈະບໍ່ມີຄຳບັນຍາຍທຸກຄົນ, ມັນຮ້ອນອີ່ຫຼີຫຼໍນະ, ຮ້ອນຈົນເກືອບທົນບໍ່ໄຫວເນາະ, ຄວາມຮ້ອນ ຮ້ອນແຮງທຸກຄົນ. ແຕ່ວ່າເຮັດຈັ່ງໃດ ມັນຕົ້ນກໍຢາກໄດ້ ເງິນກໍຢາກໄດ້ ອົດທົນສູ້ໄປເນາະ. ເພາະວ່າຖ້າຖິ້ມໄປກະຖິ້ມລ້າໆ ອັນນີ້ໄດ້ໜ້ອຍກະຢ່າມັນ ພໍໄດ້ຄືນຄ່ານ້ຳມັນເນາະ ກັບຄ່າແຮງເລັກໆນ້ອຍໆ. ເຮົາກໍມາເຮັດໄປຕາມສະພາບການທຸກຄົນ ເພາະວ່າມັນບໍ່ມີທາງເລືອກເນາະ ບ້ານເຮົາເນາະ. ອັນໃດເປັນເງິນກໍເຮັດເອົາ ອັນໃດເປັນຄຳກໍເຮັດເອົາ ອັນໃດມີເງິນກໍເຮັດເອົາເນາະ ໃຜຢາກໄດ້ເງິນກໍໄດ້. ອັນນີ້ມາຕັດພາບມາເປັນຕອນທ່ຽງເນາະ. ບາດນີ້ໄຟລາມປ່າທຸກຄົນ ຈັກໄຟມາແຕ່ໃສ ຄວັນກຸ້ມມາ ເຮົາກໍຈົນໄດ້ຖອຍລົດໄຖອອກມາເນາະ ຖອຍລົດໄຖອອກມາ ແລ້ວກໍໄຟລາມທົ່ວໝົດສວນມັນຕົ້ນເນາະ ທີ່ເຮົາກົນນັ້ນນະ ແລ້ວກໍລາມມາຕາມແຄມຫ້ວຍພຸ້ນທຸກຄົນ. ປາດໂທ້ ຕອນນີ້ເປັນເວລາ 12 ໂມງກາງເວັນເນາະ ກຳລັງອັນນັ້ນ ເຮົາກຳລັງຊິກົນຕໍ່ ໄຟພັດຄວັນກຸ້ມມາແລ້ວ ກໍເລີຍໄດ້ປົບກ່ອນ. ມັນກໍຍັງເກີດໄຟ ມັນກໍເປັນຍາມແລ້ງ ແລ້ງແທ້ແລ້ງວ່າ ແລ້ງ